ສະບາຍດີເນາະ ສະບາຍດີແຟນເພຈ CEO Training Center ລາວທຸກຄົນເນາະ. ກັບມາອີກເຊັ່ນເຄີຍສຳລັບເຕັກນິກໃນການຈັດການເອກະສານຂັ້ນເທບເນາະ. ມາຮອດຕອນນີ້ກໍເປັນ EP 4 ແລ້ວເນາະ, ຖືວ່າບໍ່ທັນຮອດເຄິ່ງທາງເນາະ, ອາດຈະ 1/4 ຂອງປາຍທາງທີ່ເຮົາຊິໄປເນາະ, ແຕ່ກະຖືວ່າເປັນສິ່ງທີ່ທ້າທາຍຄືກັນເນາະ ສຳລັບແອດມິນ. ບໍ່ຮູ້ວ່າຊິເອົາຫຍັງມາສອນ ບໍ່ແມ່ນຫຍັງເດ້ເນາະ. ມື້ນີ້ແອດມິນມີສິ່ງດີໆມາຝາກມາຕ້ອນຄືເກົ່າເຊັ່ນເຄີຍເນາະ, ກໍຄືເປັນກ່ຽວກັບເນື້ອຫາບົດຮຽນກ່ຽວກັບການສ້າງສາລະບານທັງສາມແບບເນາະ. ອັນທີ່ຈິງມີຫຼາຍກວ່າສາມແບບແຫຼະ, ແຕ່ຄິດວ່າສາມແບບທີ່ຍົກມານີ້ເປັນວິທີທີ່ງ່າຍທີ່ສຸດແລ້ວ, ແລ້ວກະເວລາເບິ່ງເວລາຟັງໄປກໍຈະເຂົ້າໃຈງ່າຍກວ່າແບບວິທີອື່ນໆ ວ່າຊັ້ນເຖາະໄປເນາະ. ເພື່ອບໍ່ເປັນການເສຍເວລາ ເລີ່ມກັນເລີຍເນາະ. ສຳລັບແບບທີໜຶ່ງ ກໍຄືເປັນແບບແມນນວນເນາະ, ເຊິ່ງວິທີນີ້ຈະເປັນວິທີທີ່ແອດມິນນີ້ມັກຈະໃຊ້ ເພາະວ່າຫຍັງ? ເພາະວ່າເປັນວິທີທີ່ວ່າເຮົາຕ້ອງໄດ້ປ້ອນເນື້ອຫາ ແລະກະເລກໜ້າເຂົ້າໄປດ້ວຍໂຕຂອງເຮົາເອງເນາະ, ເຊິ່ງຂະບວນການ ຫຼືວ່າຂັ້ນຕອນຕ່າງໆ ແມ່ນສາມາດເຮັດໄດ້ງ່າຍໆເນາະ. ເບື້ອງຕົ້ນໃຫ້ເຂົ້າໄປທີ່ເມນູ Reference ເລືອກ Table of Contents. ຄອມຈະຊ້າໜ້ອຍໜຶ່ງເນາະ ໂຫຼດຫຼາຍຢ່າງ. ຫຼັງຈາກນັ້ນໃຫ້ເລືອກສາລະບານແບບ Manual Table ເນາະ. ພຽງເທົ່ານີ້ເຮົາກໍສາມາດປ້ອນບັນດາຫົວຂໍ້ເລກໜ້າດ້ວຍໂຕຂອງເຮົາເອງເນາະ. ສັງເກດເບິ່ງຈຸດດີຂອງສາລະບານແບບແມນນວນເດີ, ເວລາເຮົາພິມໄປ ເຖິງວ່າໂຕໜັງສືເຮົາຊິໜ້ອຍຊິຫຼາຍສ່ຳໃດນະ, ໂຕຈ້ຳເມັດຫັ້ນມັນຈະຫຍໍ້ໃຫ້ເອງ ຫຼືວ່າຂະຫຍາຍໃຫ້ເອງແບບອັດຕະໂນມັດເນາະ. ເຊິ່ງກະແອດມິນເປັນຄົນມັກແບບຂີ້ຄ້ານທີ່ຈະໄປ select ເທື່ອລະຫົວຂໍ້ ແລ້ວກະແກ້ເປັນສາລະບານແບບອອໂຕ້ຫຍັງນະເນາະ, ຈະມັກໃຊ້ແບບແມນນວນນີ້ ເພາະວ່າມັນຈະສະບາຍກວ່າເນາະ. ອັນນີ້ເປັນແບບທີໜຶ່ງງ່າຍໆເນາະ, ແຕ່ວ່າຈຸດຂໍ້ດ້ອຍຂອງແບບນີ້ກໍຄືເຮົາຕ້ອງໄດ້ຂຽນເນື້ອຫາເອງ ແລ້ວກໍຕ້ອງໄດ້ຈື່ເລກໜ້າເອງເນາະ. ອັນນີ້ກໍຖືວ່າເປັນຂໍ້ຫຍຸ້ງຍາກສຳລັບວິທີນີ້ວ່າຊັ້ນເຖາະໄປເນາະ. ສ່ວນວິທີທີສອງ ຈະເອີ້ນວ່າວິທີທີ່ ກໍລະນີທີ່ເຮົາມີຫົວຂໍ້ກະກຽມໄວ້ແລ້ວເນາະ, ເຊິ່ງຄົນສ່ວນຫຼາຍກໍບໍ່ຄ່ອຍນິຍົມ ຫຼືວ່າບໍ່ຄ່ອຍເຮັດວິທີນີ້ດອກ, ເພາະວ່າມັນເປັນວິທີທີ່ເອີ້ນວ່າບໍ່ເໝາະສຳລັບຄົນມັກງ່າຍເນາະ. ແລ້ວວິທີນີ້ເປັນວິທີສຳລັບຄົນທີ່ຮອບຄອບ, ມີຫົວຂໍ້ສຳລັບບົດ ຫຼືວ່າສຳລັບເນື້ອຫາຂອງເຮົາແລ້ວຮຽບຮ້ອຍເນາະ, ຈຶ່ງເຮັດວິທີນີ້ໄດ້. ຄວາມໝາຍ ຕົວຢ່າງຄືແອດມິນມີຫົວຂໍ້ແລ້ວເນາະ, ແອດມິນຈະທຳການ select ເລືອກເອົາຫົວຂໍ້ທັງເບິດທີ່ມີຢູ່, ຫຼັງຈາກນັ້ນກໍໄປທີ່ Reference ຄືເກົ່າເນາະ. ສຳລັບວິທີນີ້ໃຫ້ທຳການ add text ເຂົ້າກ່ອນເດີ, ເພາະວ່າເຮົາຈະປ່ຽນໂຕໜັງສືທຳມະດານະ ໃຫ້ກາຍເປັນຮູບແບບຂອງ paragraph ຫຼືວ່າເປັນຮູບແບບຂອງສາລະບານກ່ອນ ດ້ວຍການຄລິກທີ່ level ເນາະ. ຕອນນີ້ມັນມີ level ດຽວ, ໃຫ້ຄລິກເປັນ level 1 ເບິດທັງເບິດເດີເນາະ. ບໍ່ຕ້ອງຕົກໃຈວ່າບໍ່ມີຫຍັງເກີດຂຶ້ນ, ເພາະວ່າຕອນນີ້ເຮົາຍັງບໍ່ໄດ້ add ສາລະບານເຂົ້າມາເທື່ອເນາະ. ໂດຍທົ່ວໄປສາລະບານຈະຢູ່ດ້ານເທິງຂອງຫົວຂໍ້ບົດຮຽນແມ່ນຕົວະ. ເພາະສະນັ້ນ ແອດມິນຈະໃສ່ໂຕສາລະບານນີ້ໄວ້ດ້ານເທິງຂອງເນື້ອຫາຂອງຫົວຂໍ້ບົດຮຽນເນາະ, ກໍຄືຈະໃສ່ໃນຈຸດນີ້. ຫຼັງຈາກນັ້ນໃຫ້ເຂົ້າໄປທີ່ Table of Contents ເນາະ ແລະເລືອກແບບ Automatic ໜຶ່ງຫຼືສອງກໍໄດ້ເນາະ, ໜຶ່ງຫຼືສອງກໍໄດ້ເດີ. ສົມມຸດວ່າເລືອກແບບໜຶ່ງ ຈະໄດ້ມາແບບນີ້ເນາະ. ເປັນຫຍັງມັນຄືຢູ່ເທິງ? ເພາະວ່າຈຸດນີ້ມັນບໍ່ສາມາດສະແດງໄດ້ເນາະ, ມັນກໍເລີຍສະແດງຜົນຢູ່ທາງດ້ານເທິງນີ້. ເຊິ່ງເປັນຫຍັງຄືເປັນໜ້າສອງ ເລກໜ້າເນາະ? ເພາະວ່າຕອນນີ້ຂໍ້ມູນທີ່ເຮົາມີຢູ່ທີ່ເປັນສາລະບານນະ ມັນຢູ່ໜ້າສອງເນາະ. ຕອນນີ້ແອດມິນບໍ່ໄດ້ໃສ່ເລກໜ້າເດີ, ອາດຈະສັບສົນໜ້ອຍໜຶ່ງ. ຍ້າຍມັນລົງມາໄດ້ບໍ່? ຖາມວ່າຍ້າຍມັນລົງມາໄດ້ບໍ່? ກໍໄດ້ລະບໍເນາະ. ຍ້າຍມັນລົງມາໄດ້, ຍ້າຍມາຕິດກັນໄດ້ເນາະ ແບບນີ້. ແລ້ວກໍເອົາຫົວຂໍ້ເຮົາຂຶ້ນໄປໃກ້ໆກັນກໍໄດ້ເນາະ. ອັນນີ້ຈິງບໍ່ຄວນຈະຕິກໆໆແບບນີ້ເນາະ, ຄວນຈະໄວກວ່ານີ້. ອັນນີ້ແມ່ນວິທີທີສອງເດີ, ກໍຄືເປັນສາລະບານແບບອອໂຕ້. ຖ້າຂໍ້ຄວາມເຮົາຢູ່ໜ້າໃດ ມັນຈະຈັດອອໂຕ້ໃຫ້ເລີຍເນາະ, ເປັນໜ້ານັ້ນ. ສົມມຸດເດີ, ສົມມຸດແອດມິນ enter ໂຕແກງໄກ່ລົງໄປ, ຈົ່ງໄວ້ແຕ່ແກງປາຢູ່ໜ້າສອງເດີນີ້ເດີ. ແກງໄກ່ອີ່ຫຍັງພວກນັ້ນຈະຢູ່ໜ້າສາມແລ້ວເນາະ. ແລ້ວເຮົາມາຂຶ້ນມາອັບເດດເລກໜ້າຢູ່ນີ້ເນາະ, ເຊິ່ງການອັບເດດຈະມີສອງແບບ. ອັນທີໜຶ່ງກໍຄືອັບເດດເລກໜ້າຢ່າງດຽວ, ສ່ວນອັນທີສອງກໍຄືທັງເລກໜ້າ ແລະ ເນື້ອຫາ. ຄຳວ່າເລກໜ້າກໍຄືຕົວເລກຕົວນີ້ເນາະ, ເນື້ອຫາກໍຄືທີ່ຢູ່ດ້ານໜ້ານີ້. ສົມມຸດວ່າແອດມິນອັບເດດທັງເນື້ອຫາລອງເບິ່ງ, ກໍບໍ່ມີຫຍັງປ່ຽນແປງ ເພາະວ່າເຮົາບໍ່ໄດ້ປ່ຽນເນື້ອຫາ. ຕົວທີ່ຈະປ່ຽນກໍຄືສະເພາະເລກໜ້າແມ່ນຕົວະ. ຕົວຢ່າງ ແອດມິນປ່ຽນຈາກແກງປາເປັນແກງປາຄໍ່ ສົມມຸດວ່າເນາະ. ແລ້ວທຳການອັບເດດຄືນໃໝ່ ໂດຍອັບເດດແບບ entry table ເນາະ. ຈາກແກງປາລາລ່າ ມັນຈະກາຍເປັນແກງປາຄໍ່, ສ່ວນເລກໜ້າກໍຄືເກົ່າ ເພາະວ່າເຮົາບໍ່ໄດ້ແກ້ ບໍ່ໄດ້ປ່ຽນເນາະ. ອັນນີ້ແມ່ນການສ້າງສາລະບານແບບທີສອງທີ່ແອດມິນຢາກນຳສະເໜີເນາະ. ສ່ວນແບບສຸດທ້າຍເປັນແບບທີ່ຫຼາຍໆຄົນໄດ້ໃຊ້ເນາະ ແລ້ວກະ ນິຍົມເຮັດ ເພາະວ່າຫຍັງ? ເພາະວ່າເຮົາບໍ່ໄດ້ວາງແຜນຕັ້ງແຕ່ເລີ່ມຕົ້ນເນາະ, ເຮົາທຳການຂຽນບົດໄປເປັນທີ່ຮຽບຮ້ອຍແລ້ວ ແລ້ວຈຶ່ງມາເຮັດສາລະບານພາຍຫຼັງ ຫຼືວ່າຕາມຫຼັງຫັ້ນເນາະ. ວິທີນີ້ຂ້ອນຂ້າງຈະຊັບຊ້ອນ ຫຼືວ່າຫຍຸ້ງຍາກໜ້ອຍໜຶ່ງ ເພາະວ່າເນື່ອງຈາກເຮົາບໍ່ມີແຜນນັ້ນແຫຼະ ບໍ່ໄດ້ວາງແຜນເນາະ ເຮັດໃຫ້ມັນຫຍຸ້ງຍາກໜ້ອຍໜຶ່ງ. ເພາະສະນັ້ນ ແຕ່ກໍບໍ່ນອກເໜືອຄວາມສາມາດຂອງເຮົາເດີ້. ເພາະສະນັ້ນເຮົາຕ້ອງໄດ້ເລືອກຫົວຂໍ້ກ່ອນເນາະ ດ້ວຍການກົດ Control ຄ້າງມ້ຽນແຕ່ລະຫົວຂໍ້ທີ່ເຮົາຢາກເຮັດເປັນສາລະບານຫັ້ນເນາະ. ກົດ Control ຄ້າງມ້ຽນ ມີຈັກຫົວຂໍ້ ເຮົາກໍເລືອກ ກົດ Control ແລ້ວກໍ select ເອົາຫົວຂໍ້ທີ່ເຮົາຢາກເຮັດເປັນສາລະບານຫັ້ນເນາະ. ມີ 100 ຫົວຂໍ້ກໍຊິໄດ້ເຮັດ 100 ຫົວຂໍ້ເດ້ເນາະ ແບບນີ້ເນາະ. ແລ້ວທຳການ add text ຄືກັນເດີ້ ຂັ້ນຕອນ add text ຄືກັນ ແຕ່ວ່າໂຕນີ້ຈະເພີ່ມ level ມາໃຫ້ຫຼາຍ. ຄຳວ່າ level ຕ້ອງຊີ້ແຈງແບບນີ້ວ່າ ສາລະບານມັນຈະມີ level ຂອງມັນເນາະ ຫົວຂໍ້ໃຫຍ່ ຫົວຂໍ້ຍ່ອຍ ຫົວຂໍ້ຍ່ອຍໆ ຫົວຂໍ້ຍ່ອຍໆໆໄປອີກຈັ່ງຊີ້ນະເນາະ. ແຕ່ວ່າໂຕນີ້ຂອງແອດມິນຈະເປັນຫົວຂໍ້ໃຫຍ່ຊື່ໆ ກະ add ເປັນ level 1 ກະພໍເນາະ. ບໍ່ຕ້ອງຕົກໃຈອີກ ເພາະວ່າເຮົາບໍ່ໄດ້ເອີ້ນສາລະບານມາເທື່ອເນາະ. ພາຍຫຼັງທີ່ເຮົາທຳການ add text ເປັນທີ່ຮຽບຮ້ອຍແລ້ວເນາະ ໃນແຕ່ລະຫົວຂໍ້ຫັ້ນ ຂັ້ນຕອນຕໍ່ໄປກໍຄືເປັນການເອີ້ນສາລະບານຂຶ້ນມາໃຊ້ງານເນາະ. ໃຫ້ເຮົາເຂົ້າໄປທີ່ເມນູ Reference ຄືເກົ່າ ເລືອກ Table of Contents ແລະກໍເລືອກ Table ແບບ 1 ຫຼື 2 ເນາະ ອັດຕະໂນມັດແບບ 1 ຫຼື 2 ກໍໄດ້ເນາະ. ອັນນີ້ຄືວິທີທີ 3 ສຳລັບການເອີ້ນສາລະບານຂຶ້ນມາໃຊ້ງານ ໃນກໍລະນີທີ່ເຮົາບໍ່ໄດ້ກຽມຫົວຂໍ້ໄວ້ແຕ່ເບື້ອງຕົ້ນເນາະ ແຕ່ວ່າຢາກເຮັດສາລະບານຕາມພາຍຫຼັງຫັ້ນເນາະ. ເຊິ່ງວິທີການນີ້ກະຈະຄ້າຍໆກັນກັບວິທີອື່ນໆເນາະ ເພາະວ່າ ສົມມຸດວ່າເຮົາທຳການ Enter ຫົວຂໍ້ລົງໄປຢູ່ໜ້າ 2 ເນາະ ເວລາທີ່ເຮົາອັບເດດ ບໍ່ວ່າຈະເປັນການອັບເດດສະເພາະເລກໜ້າ ຫຼື ອັບເດດທັງເນື້ອຫາ ແລະ ເລກໜ້າເນາະ ມັນກໍຈະໃຫ້ຜົນລັບທີ່ຄືກັນກັບວິທີທີ 2 ເນາະ. ແຕ່ຢ່າມາປ່ຽນຢູ່ໃນສາລະບານນີ້ເດີ້ ໃຫ້ໄປປ່ຽນຢູ່ທີ່ເນື້ອຫາ ຫຼືວ່າເອີ້ນວ່າຕົ້ນທາງເລີຍເນາະ. ສົມມຸດວ່າຢາກປ່ຽນເປັນແກງປາກະແຍງ ສົມມຸດວ່າເນາະ ຢູ່ໃນນີ້ ເຊິ່ງເຮົາຈະເລື່ອນລົງໄປທີ່ໜ້າ 4 ເນາະ ແກງປາກະແຍງນີ້ນະ ໜ້າ 4 ແລ້ວທຳການອັບເດດສາລະບານຂອງເຮົາ ທີ່ເປັນທັງເນື້ອຫາ ແລະກະເລກໜ້າເນາະ ກະຈະຖືກປ່ຽນເປັນແກງປາກະແຍງ ແລະກະຢູ່ໜ້າທີ່ເຮົາກຳນົດໄວ້ ກໍຄືໜ້າ 3 ເນາະ. ຕ້ອງຂໍອະໄພ ເມື່ອກີ້ນີ້ວ່າໜ້າ 4 ເປັນໜ້າ 3 ເນາະ. ມີເທົ່ານີ້ເດີ້ ສຳລັບສາມວິທີໃນການສ້າງສາລະບານເນາະ ທັງແບບອັດຕະໂນມັດ ແລະ ແບບແມນນວນເນາະ. ຫວັງວ່າຈະເປັນປະໂຫຍດສຳລັບທຸກໆຄົນເດີ້. ຢ່າລືມກົດໄລ້ ກົດແຊ.